ສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ເນັ້ນໜັກໃຫ້ຂົງເຂດວຽກງານຈັດຕັ້ງ ແລະ ການປົກຄອງເພີ່ມທະວີຄວາມສາມາດໃນການປະຕິບັດວຽກງານພາຍໃຕ້ການນຳພາຂອງພັກ ແລະ ເຊີດຊູຄວາມສັກສິດໃນການຄຸ້ມຄອງຂອງລັດ. ໃນວັນທີ 19 ມິຖຸນາ 2026 ນີ້, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດ ໄດ້ໃຫ້ກຽດໂອ້ລົມຕໍ່ກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 12. ໃນໂອກາດດັ່ງກ່າວນີ້, ສະຫາຍໄດ້ຕີລາຄາສູງຕໍ່ກັບກອງປະຊຸມ, ເຊິ່ງໄດ້ຈັດຂຶ້ນໃນໄລຍະທີ່ມີການປັບປຸງລະບົບການຈັດຕັ້ງໃນຂອບເຂດທົ່ວປະເທດ ແລະ ມີຜົນສຳເລັດໂດຍພື້ນຖານ ເພື່ອຍົກການນຳພາທີ່ເຂັ້ມແຂງຂອງພັກ, ເຊີດຊູຄວາມສັກສິດໃນການຄຸ້ມຄອງລັດ, ກ້າວເດີນສູ່ຈຸດໝາຍທີ່ກຳນົດໄວ້ ແລະ ເພື່ອສືບຕໍ່ປະຕິບັດວຽກງານໃຫ້ມີຜົນສຳເລັດໃຫຍ່ຫຼວງກວ່າເກົ່າ. ສະຫາຍໄດ້ເນັ້ນໜັກໃຫ້ເອົາໃຈໃສ່ໃນການຍົກສູງຄວາມຮັບຜິດຊອບໃນການປະຕິບັດໜ້າທີ່ການເມືອງຂອງພັກ, ໂດຍສະເພາະໃຫ້ຍົກສູງຄຸນນະພາບວຽກງານກໍ່ສ້າງພັກ, ກົນໄກການປະສານງານ, ການປັບປຸງກົງຈັກການຈັດຕັ້ງ, ວຽກງານບຸກຄະລາກອນໃຫ້ມີຄວາມທັນສະໄໝ. ຂ້າພະເຈົ້າຂໍເນັ້ນບາງອັນຕື່ມວ່າ ໃນ 5 ປີທີ່ຜ່ານມາ, ວຽກງານຈັດຕັ້ງໄດ້ຮັບການປັບປຸງ ແລະ ໄດ້ຍົກສູງຄຸນນະພາບຂອງວຽກງານປັບປຸງກໍ່ສ້າງພັກ, ມີຜົນສຳເລັດໃນການນຳພາດຳເນີນກອງປະຊຸມໃຫຍ່ສາມຄັ້ງຂອງພັກສຳເລັດຕາມຄາດໝາຍ, ສ້າງການຫັນປ່ຽນທາງຕັ້ງໜ້າໃນການກຳນົດຕຳແໜ່ງງານ, ການກໍ່ສ້າງບຳລຸງພະນັກງານ, ໄດ້ປັບປຸງກົນໄກການນຳພາຄຸ້ມຄອງຂອງຄະນະພັກ, ອົງການປົກຄອງທ້ອງຖິ່ນ, ໂດຍໄດ້ແຍກພາລະບົດບາດສິດໜ້າທີ່ລະຫວ່າງຜູ້ເປັນເລຂາກັບປະທານປົກຄອງນະຄອນຫຼວງແຂວງ ກໍຄືຂັ້ນເມືອງ, ເຊິ່ງໄດ້ມີຂໍ້ກຳນົດວ່າດ້ວຍແບບແຜນວິທີເຮັດວຽກ ແລະ ການພົວພັນລະຫວ່າງສອງຕຳແໜ່ງດັ່ງກ່າວ. ຜ່ານການປະຕິບັດຕົວຈິງ ເຫັນວ່າໄດ້ດຳເນີນໄປໃນທິດທາງທີ່ຕັ້ງໜ້າ, ໄດ້ປັບປຸງຄືນໃໝ່ການຈັດຕັ້ງທ້ອງຖິ່ນ, ເຊິ່ງໄດ້ສ້າງຕັ້ງຕາແສງເປັນການປົກຄອງຂັ້ນລຸ່ມສຸດ ເພື່ອຫັນການຄຸ້ມຄອງບໍລິຫານລັດໃຫ້ແທດເຖິງ ແລະ ໃກ້ຊິດກັບປະຊາຊົນຫຼາຍຂຶ້ນ, ເຊິ່ງຮອດປັດຈຸບັນນີ້ໄດ້ສ້າງສຳເລັດແລ້ວ 375 ຕາແສງ ຂອງທັງໝົດທີ່ກຳນົດວ່າຈະສ້າງ 621 ຕາແສງ. ອັນນີ້ຖືວ່າໄດ້ປະມານ 60 ເປີເຊັນ. ໄດ້ມີຂໍ້ກຳນົດຂອງຄະນະເລຂາທິການສູນກາງພັກວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງອົງຄະນະພັກຮາກຖານຕາແສງ ເພື່ອເປັນບ່ອນອີງໃນການເຄື່ອນໄຫວ, ໄດ້ປັບປຸງກົງຈັກການຈັດຕັ້ງແຕ່ສູນກາງຮອດທ້ອງຖິ່ນໃຫ້ມີຄວາມກະທັດລັດ ໂດຍການຫຼຸດຈຳນວນກົງຈັກການຈັດຕັ້ງ, ຫົວໜ່ວຍບໍລິຫານ ແລະ ບັນຫາອື່ນໆທີ່ຊ້ຳຊ້ອນລົງໄດ້ຫຼາຍພໍສົມຄວນ. ສັງລວມແລ້ວ, ພວກເຮົາໄດ້ສຸມໃສ່ການຊີ້ນຳ ເພື່ອຍົກສູງບົດບາດການນຳພາຂອງພັກ, ເພີ່ມທະວີຄວາມສັກສິດໃນການຄຸ້ມຄອງລັດ, ຄຸ້ມຄອງບໍລິຫານລັດ, ແນໃສ່ຊຸກຍູ້ພາລະກິດປະຕິວັດ ກໍຄືການບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ ແລະ ສ້າງທ່ວງທ່າກ້າວເດີນສູ່ຈຸດໝາຍທີ່ວາງໄວ້. ບັນດາຜົນສຳເລັດດັ່ງກ່າວ ແມ່ນຍ້ອນຄວາມເອົາໃຈໃສ່, ຄວາມບຸກບືນສູ້ຊົນຂອງຄະນະຈັດຕັ້ງສູນກາງພັກ, ຄະນະພັກແຕ່ລະຂັ້ນ, ໂດຍສະເພາະແມ່ນຜູ້ທີ່ຮັບຜິດຊອບວຽກງານຈັດຕັ້ງໃນທົ່ວປະເທດ, ໃນການຈັດຕັ້ງປະຕິບັດແນວທາງການຈັດຕັ້ງພັກດ້ວຍຄວາມຮັບຜິດຊອບສູງ. ຂ້າພະເຈົ້າຂໍຕາງໜ້າໃຫ້ສູນກາງພັກ ສະແດງຄວາມຍ້ອງຍໍຊົມເຊີຍຢ່າງຈິງໃຈ ຕໍ່ບັນດາໝາກຜົນ ແລະ ບັນດາສະຫາຍທີ່ໄດ້ຍາດມາໄດ້ໃນ 5 ປີທີ່ຜ່ານມາ ມາ ນະ ໂອກາດນີ້ ຂໍຊົມເຊີຍ. ພ້ອມນີ້, ສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດ ກໍຍັງໄດ້ເນັ້ນໃຫ້ເອົາໃຈໃສ່ການຈັດຕັ້ງປະຕິບັດວຽກງານຕາແສງ ເພື່ອຫັນການຄຸ້ມຄອງບໍລິຫານລັດໃຫ້ແທດເຖິງ ແລະ ໃກ້ຊິດປະຊາຊົນຫຼາຍຂຶ້ນ ແລະ ໃຫ້ລະບົບການຈັດຕັ້ງມີຄວາມກະທັດຮັດ, ສຸມໃສ່ຍົກສູງບົດບາດການນຳພາຂອງພັກ, ເພີ່ມທະວີຄວາມສັກສິດໃນການຄຸ້ມຄອງລັດ, ແນໃສ່ຊຸກຍູ້ພາລະກິດປະຕິວັດ ກໍຄືບູລະນະລະບອບປະຊາທິປະໄຕໃຫ້ໜັກແໜ້ນ ແລະ ເຂັ້ມແຂງ.